ນ້ຳ. ໂດຍ. ອາບນ້ຳເຊບໍ່ເຮີ້ຍ? ໂດຍ. ໄຄຢູ່ຊຸມື້ນີ້ມັນໃສແລ້ວເນາະນາງເນາະ. ໂດຍ. ເປັນແລ້ວບໍ່ໝາກແຕງນະ? ຮະ? ເປັນຢູ່. ພໍໄດ້ກິນຢູ່ບໍ່? ປໍ ຜັກບົວຜັກຫອມ. ເອົາ ໝາກແຕງມັນເປັນໝາກແຕງແບບນີ້ບໍ່ ສາວບຸດນັ້ນນະ? ໂດຍ ໝາກແຕງສີຂຽວ. ໃຜຊື້ມາໃຫ້ ລຸງນີ້ບໍ່ຊື້ມາ? ແມ່ນບໍ່ເຮີ້ຍ? ຮະ? ແມ່ນ. ອໍ ມັນບໍ່ແມ່ນໝາກແຕງ ມັນແຊບຢູ່ບໍ່? ແຊບ. ລົດຊາດມັນເປັນແບບໃດ? ແຊບ. ມັນຕ້ອງໃຫ້ຄົນຊື້ມາເດ້ເຮີ້ຍ ຊີມເບິ່ງກ່ອນ ເຫັນວ່າກໍດີເນາະ. ມັນເປັນໝາກໃຫຍ່ຢູ່ບໍ່ນາງ ຫຼືວ່າເປັນແຕ່ໝາກນ້ອຍໆ? ອໍ ໂດຍ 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 ຂອບໃຈ ຂອບໃຈ. ບໍ່ໄດ້ໃສ່ປຸຍບໍ່ນີ້? ບໍ່. ທຳມະຊາດເລີຍ? ໂດຍ. ຂີ້ແບ້ຂີ້ງົວເລີຍ? ໃສ່ແຕ່ຂີ້ແບ້. ອໍ ໃສ່ແຕ່ຂີ້ແບ້. ໂອ້ ພີ່ນ້ອງເອີຍ ເບິ່ງແດ່ ໝາກມັນຍັງງາມເລີຍ. ໂດຍ ເອົາອອກມາ. ໃຊ້ຊຸ້ມນອນນະ ໝ່ອງນີ້ບໍ່ເຈົ້ານອນນະ? ເຮົາບໍ່ໄດ້ນອນ ມີແຕ່ພໍ່ກັບນ້ອງນອນ. ມີແຕ່ພໍ່ກັບນ້ອງນອນ. ໂດຍ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ເປັນເນາະ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະ ເປັນເນາະ. ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ບ້ານແກ້ງທອງ ເມືອງເຊໂປນ ແຂວງສະຫວັນນະເຂດ. ມາພົບມາພໍ້ກັນຊ່ວງຄ່ຳໆແລງໆເດີ ພີ່ນ້ອງເດີ. ພໍດີວ່າມື້ນີ້ກະມີໂອກາດໄດ້ຂຶ້ນມາເນາະ ພີ່ນ້ອງເນາະ ອັບເດດບ້ານເຮືອນຊານຂອງນ້ອງບຸດສະບາເນາະ. ພໍດີວ່າທາງອ້າຍຊ່າງເພິ່ນດຳເນີນງານໃກ້ຊິແລ້ວຊິທົ່ວແລ້ວລະ ພີ່ນ້ອງເນາະ. ເພາະວ່າລຸງກະມີງົບປະມານຢູ່ 2 ລ້ານກີບ ພີ່ນ້ອງເອີຍ ຢູ່ເຮືອນນ້ອງບຸດສະບາ ມີທາງພໍ່ໃຫຍ່ໃຈດີເພິ່ນສົມທົບມາຊົດມາຊ່ອຍກັນເນາະ ແຕ່ດົນໆເລີຍແຫຼະ. ລຸງກໍເປີດສົມທົບເຮັດເຮືອນເຮັດຊານໃຫ້ນ້ອງ ຈົນມາຮອດມື້ນີ້ເນາະ ເນາະ ກໍຍັງບໍ່ມີເຂົ້າມາເພີ່ມເຕີມ ພີ່ນ້ອງເອີຍ ກໍມີແຕ່ 2 ລ້ານກີບຫັ້ນແຫຼະ ພີ່ນ້ອງເນາະ. ແຕ່ວ່າຜູ້ໃດ ຜູ້ໃຫຍ່ທ່ານໃດຢາກເຮັດບຸນເຮັດກຸສົນເນາະ ພີ່ນ້ອງເນາະ ຕິດຕໍ່ເຂົ້າມາໄດ້ເດີ ພີ່ນ້ອງເດີ. ອີ່ພໍ່ອີ່ແມ່ເຮົາຢາກເຮັດບຸນເຮັດທານ ຊົດຊ່ອຍນ້ອງເພິ່ນໃຫ້ມີເຮືອນມີຊານ ມີບ້ານມີຊ່ອງເປັນຂອງຕົວເອງ ກະຍິນດີ ພີ່ນ້ອງເນາະ. ກະຍັງຂາດຫຼາຍຢ່າງຫຼາຍແນວຢູ່ ພີ່ນ້ອງເອີຍ. ລຸງກະຍັງບໍ່ທັນໄດ້ຖາມທີມງານລະອຽດວ່າຂາດຫຍັງເຫຼືອຫຍັງແດ່ເນາະ. ແນວໃດກະຖ້າຕິດຕາມເບິ່ງນຳກັນ ມັນຂາດເຫຼືອຫຍັງ ມັນບໍ່ພໍສ່ວນໃດ ດຽວຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ແຕ່ທັງນີ້ທັງນັ້ນກໍມາອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນ ບໍ່ຮູ້ວ່ານ້ອງເພິ່ນຢູ່ບໍ່ ມື້ນີ້ກໍໄດ້ເຂົ້າມາກັບບ່າວບຸນບ້ານປ່າສອງຄົນ ພີ່ນ້ອງ ຂຶ້ນມາເປັນໝູ່ເປັນພວກກັນ. ມື້ນີ້ກໍເດີນທາງຂຶ້ນມາສອງຄົນ ພີ່ນ້ອງເອີຍເນາະ. ມີແຕ່ວ່າເປັນກຳລັງແຮງໃຈໃຫ້ແດ່ ພີ່ນ້ອງເນາະ. ຂອບຄຸນ ຂອບຄຸນຫຼາຍໆ. ລຸງກໍບໍ່ໄດ້ລົງຄລິບຕໍ່ເນື່ອງ ພີ່ນ້ອງເອີຍ. ຊ່ວງຫຼັງໆມານີ້ກະຄືພີ່ຄືນ້ອງຮູ້ເນາະ ພີ່ນ້ອງເນາະ ໄປລົດຈັກ ແລ້ວກະກັບເລື່ອງປັດໄຈເດີນທົງເດີນທາງເຮົາ ມັນກະໜ້ອຍຫຼໍງໍປັ້ນລົງ. ຊ່ວງຫຼັງໆມານີ້ກະວິວບໍ່ຄ່ອຍຂຶ້ນ ພີ່ນ້ອງເອີຍ. ເອົາເງິນເຄີຍເກັບເຄີຍກຳ ເງິນຂາຍລົດຂາຍລາງມາເດີນທາງນີ້ກະ ໂອ້ຍ ແຕ່ລະມື້ແຕ່ລະເດືອນເນາະ ພີ່ນ້ອງເນາະ ເດືອນໜຶ່ງກະເບິດບໍ່ໜ້ອຍ ພີ່ນ້ອງເອີຍ ເດືອນໜຶ່ງເບິດຫຼາຍ ພີ່ນ້ອງເນາະ. ກໍເລີຍຈັ່ງໃດນະ ມັນເບິດໄຟເບິດກຳລັງໃຈ ກໍເລີຍເບຣກໆກ່ອນເນາະ ພີ່ນ້ອງເນາະ. ດຽວຈັ່ງມາສູ້ຕໍ່ອີກເທື່ອໜຶ່ງ ພີ່ນ້ອງເອີຍ. ໂດຍ ເອົ້າ ແນວໃດກໍກາບຂອບບຸນຂອບຄຸນຫຼາຍໆ ທາງຜູ້ໃຫຍ່ໃຈດີທີ່ເພິ່ນໄດ້ເຂົ້າມາຊົດມາຊ່ອຍເນາະ ພີ່ນ້ອງເນາະ. ໂດຍ ໄປ ພີ່ນ້ອງເອີຍ ໂດຍ. ມາແຕ່ໃສເຮີ້ຍນະ? ມາແຕ່ອາບນ້ຳ. ອໍ ບໍ່ໄດ້ພໍ້ແຕ່ເຫິງ ຈ່ອຍລົງຫຼາຍເນາະ. ຈ່ອຍ ໂອ້ຍເນາະ ຈ່ອຍກໍວ່າຈ່ອຍຕິລະ. ໂອ້ຍ ແສງມັນສະທ້ອນພີ່ນ້ອງເອີຍ. ພໍດີເຫັນນ້ອງບຸດເພິ່ນຂຶ້ນມາແຕ່ອາບນ້ຳ. ເຮືອນຊານບ້ານຊ່ອງເພິ່ນກໍໃກ້ມໍ່ແລ້ວລະ. ຖາມນ້ອງວ່ານ້ອງນອນຢູ່ໃສ ພັກຢູ່ໃສບຸນີ້ພີ່ນ້ອງເອີຍເນາະ. ຢ່າບອກໄດ້ວ່ານອນຢູ່ຊຸມນີ້. ບໍ່ບຸດ ເຈົ້ານອນຢູ່ຊຸມນີ້ບໍ? ຮະ? ພໍ່ນອນ. ເອີ ຄັນໂຕລະນອນນະ ຈັ່ງໃດກໍບໍ່ບິດດອກ. ໃຫ້ນ້ອງເພິ່ນຕາກເຄື່ອງແລ້ວກ່ອນພີ່ນ້ອງເອີຍເນາະ. ເອົາ ສະບາຍດີເດີ. ມາແຕ່ອາບນ້ຳ. ໂດຍ. ອາບນ້ຳເຊບໍ່ເຮີ້ຍ? ໂດຍ. ໄຄຢູ່ຊຸມື້ນີ້ມັນໃສແລ້ວເນາະນາງເນາະ. ໂດຍ. ເອີ ເປັນແລ້ວບໍ່ໝາກແຕງນະ? ຮະ? ເປັນຢູ່. ພໍໄດ້ກິນຢູ່ບໍ່? ເອີ ປໍ ຜັກບົວຜັກຫອມ. ເອົາ ໝາກແຕງມັນເປັນໝາກແຕງແບບນີ້ບໍ່ ສາວບຸດນັ້ນນະ? ໂດຍ ໝາກແຕງສີຂຽວ. ເອີ ໃຜຊື້ມາໃຫ້ ລຸງນີ້ບໍ່ຊື້ມາ? ແມ່ນບໍ່ເຮີ້ຍ? ຮະ? ແມ່ນ. ອໍ ມັນບໍ່ແມ່ນໝາກແຕງ. ມັນແຊບຢູ່ບໍ່? ແຊບ. ລົດຊາດມັນເປັນແບບໃດ? ແຊບ. ເອີ ມັນຕ້ອງໃຫ້ຄົນຊື້ມາໄດ້ເຮີ້ຍ ຊີມເບິ່ງກ່ອນ ເຫັນວ່າກໍດີເນາະ. ເອີ ມັນເປັນໝາກໃຫຍ່ຢູ່ບໍ່ນາງ ຫຼືວ່າເປັນແຕ່ໝາກນ້ອຍໆ? ອໍ ໂດຍ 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 ຂອບໃຈ ຂອບໃຈ. ບໍ່ໄດ້ໃສ່ປຸຍບໍ່ນີ້? ບໍ່. ທຳມະຊາດເລີຍ? ໂດຍ. ຂີ້ແບ້ຂີ້ງົວເລີຍ? ໃສ່ແຕ່ຂີ້ແບ້. ເອົາ ໃສ່ແຕ່ຂີ້ແບ້. ໂອ້ ພີ່ນ້ອງເອີຍ ເບິ່ງແດ່ ໝາກມັນຍັງງາມເລີຍ. ໂດຍ ເອົາອອກມາ. ໃຊ້ຊຸມນອນນະ. ໝ່ອງນີ້ບໍ່ເຈົ້ານອນນະ? ເຮົາບໍ່ໄດ້ນອນ ມີແຕ່ພໍ່ກັບນ້ອງນອນ. ມີແຕ່ພໍ່ກັບນ້ອງນອນ. ໂດຍ. ເອີ ອໍ ຖ້າພໍ່ກັບນ້ອງນອນຢູ່ນີ້. ໂດຍ. ເວົ້າງ່າຍວ່າຍາມນີ້ມັນໄຄຢູ່ດອກ ມັນບໍ່ມີຝົນຕົກເນາະ. ເອີ ພໍຢູ່ຢູ່ ເວົ້າງ່າຍຊະ. ເອີ ມາແຕ່ອາບນ້ຳ. ໂດຍ. ເອົ້າ ຍັງບໍ່ທັນໄດ້ແຕ່ງໂຕຊ້ຳໄດ້ເບິ່ງຄົນນີ້ນະ. ເອີ ເອົາແຕ່ງໂຕກ່ອນຊັ້ນນະໄປ. ເອີ ນີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານຊ່ອງນ້ອງເພິ່ນກະ ບໍ່ບຸດ ເອີ ມານີ້ກ່ອນລະ ແປັບໜຶ່ງຊິຖາມ. ເລື່ອງເຮືອນນີ້ມັນຂາດເຫຼືອຫຍັງແດ່ນາງ? ມັນຂາດຫຍັງແດ່? ຂາດໝອງປະຕູ ແລ້ວກະໄມ້ເຊີລາ. ຂາດບານປະຕູ. ໂດຍ. ແລ້ວກະໄມ້ເຊີລາ. ໂດຍ. ຫຼັກໆສອງຢ່າງທີ່ຂາດເນາະ. ສອງຢ່າງ. ພວກອີໂລຊິງ ພວກອັນນີ້ຫຍັງນີ້ຄົບເບິດແລ້ວ. ໂດຍ. ຍັງເຫຼືອ ສະບາຍດີ. ເປັນຈັ່ງໃດ? ໜາວບໍ່? ສະແງດບໍ່? ບໍ່ໄດ້ໜາວປານໃດ. ບໍ່ໜາວ. ອາດຈະມາແຕ່ ໂດຍ. ເອົ້າ ເຂົາເວົ້າບໍ່ໜາວເນາະ. ໂດຍ ໝາຍຄວາມວ່າອັນນີ້ນີ້ຄືເພິ່ນເຮັດຊົງແບບເຮືອນນ້ອງໄມ້ນ້ອງທາຍເດ້ເນາະ ບໍ່ບຸນເນາະ. ແມ່ນ. ເອີ ໂດຍ ໂດຍ ເພິ່ນຊິເຮັດຈັກຫ້ອງນາງ? ອໍ ໂດຍ ບໍ່ບຸນ ໝາກແຕງຄົນລະເຄິ່ງ. ອຸ້ຍ ໝາກແຕງຄືມີໜາມ? ເອົ້າ ໝາກແຕງແບບວ່າຂ້ອຍເບິ່ງຢູ່ເຮົາ. ບໍ່ ອຸ້ຍ ໝາກແຕງ ແຊບ ແຊບອີ່ຫຼີບໍ່ບຸນນີ້. ຂີ້ກະຕູດແທ້. ເອີ ໝາກດຽວນີ້ຈັກບໍ່? ບໍ່ ຫຼາຍຢູ່ ຫຼາຍຢູ່ ຫຼາຍຢູ່. ມັນຍັງຂາດໄມ້ເຊີລາ ແລ້ວກະບານປະຕູ. ເອີ ມີບໍ່ບຸນ ງົບທາງເຈົ້ານະ? ຈັ່ງວ່າແລ້ວ ດຽວອັນນ່າຖາມໝູ່ຄູ່ກ່ອນ. ໂດຍ ຈັ່ງວ່າກັນອີກເທື່ອໜຶ່ງເນາະ. ແມ່ນ. ລຸງນະມີແຕ່ 2 ລ້ານ ຕັ້ງແຕ່ເປີດສົມທົບເຮັດຕະກີ້ພຸ້ນແຫຼະ ບຸນເດ້. ເປີດເອົາໜ້າເອົາຕາຊື່ຍັງເວົ້າຢູ່. ທີ່ເຫຼືອແລ້ວກໍບໍ່ໄດ້ມີມາເພີ່ມຫຍັງເດ້ພີ່ນ້ອງເອີຍ ເວົ້າຈາກໃຈເລີຍ. ບານປະຕູນີ້ກໍປະມານ 2 ລ້ານເນາະ. ໂດຍ 2 ລ້ານປາຍພຸ້ນແຫຼະ. ປາຍ ໄດ້ໃຊ້ 3 ລ້ານເນາະ. ໂດຍ. ແມ່ນ 3 ລ້ານ 3 ລ້ານ ໃບໜຶ່ງ 2 ແສນປາຍ. ໃບໜຶ່ງ 240,000 ຫຼືວ່ານີ້ແຫຼະ. ໂດຍ ປະມານ 3 ລ້ານພຸ້ນແຫຼະ. ໃກ້ແລ້ວພີ່ນ້ອງເອີຍ ໃກ້ຊິເປັນຈິງແລ້ວ. ນ້ຳຖ້ວມ ຄິດວ່າຊິຖ້ວມຢູ່ ບໍ່ຖ້ວມບໍ່? ບໍ່ຮູ້ ຄັນນ້ຳຖ້ວມ ນ້ຳກະຄືຊິຖ້ວມຢູ່. ມັນເຄີຍຖ້ວມບໍ່ ຈາກເຮືອນຫຼັງນັ້ນນະ? ເຄີຍຮອດ. ໂອ້ຍ ພໍ່ບຸນໄດ້ທັງກິນທັງເວົ້າດຽວນີ້ນະ. ເຮືອນນ້ອງວຸດນີ້ໄດ້ກິນແດ່ໝາກແຕງ ຂ້ອຍຊື້ມາ ແຕ່ຍັງເຫຼືອແຕ່ເຮືອນນ້ອງຫົວ ເຮືອນນ້ອງຫົວຍັງບໍ່ໄດ້ກິນຈັກເທື່ອຢູ່. ດຽວຈັກໜ້ອຍໄປກິນພີ່ນ້ອງ. ເອົາ ໂອເຄ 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 ເອົາ ເດີນໄປແຕ່ງໂຕກ່ອນ ໄປຊະໄປ. ມາເບິ່ງທາງພີ້ກ່ອນພີ່ນ້ອງເອີຍ ອັບເດດເບິ່ງໃຫ້ພີ່ນ້ອງເບິ່ງ. ຊົງມັນນີ້ຄືເຮືອນນ້ອງມາຍນ້ອງທາຍເລີຍພີ່ນ້ອງເອີຍ. ເອົາແບບດຽວກັນເລີຍ ແບບຢ່າງແບບເຮືອນນ້ອງມາຍນ້ອງທາຍເລີຍ. ໂອ້ ມາກໍຊ່ວງຄ່ຳໆແດ່ພີ່ນ້ອງ ກໍບໍ່ໄດ້ຊື້ M100 ມາຝາກໃຫ້ອ້າຍຊ່າງເພິ່ນ. ເອົາ ແລ້ວ 150 ແລ້ວ. ເອົາໄວ້ມື້ອື່ນຊະເນາະອ້າຍເນາະ. ຖ້າກິນຍາມນີ້ມັນຊິບໍ່ໄດ້ໄປໄຕ້ໜູບໍ່ມື້ແລງ ມັນຊິບໍ່ໄດ້ນອນນຳລູກນຳເມຍອີກແລ້ວ. ໂດຍ ມັນມາຮອດກະຄ່ຳແດ່ພີ່ນ້ອງເອີຍ ເພາະວ່າອ້າຍເພິ່ນເລີ່ມ ອາດຊິເລີກການເລີກງານແຫຼະ ເລີກແລ້ວເນາະອ້າຍເນາະ. ໂອ້ ໂດຍ ໂດຍ. ບໍ່ໄດ້ມາຈັກມື້ເດ້ພີ່ນ້ອງເອີຍ ຄືວ່າແລ້ວໄວເຕີບ ເພາະວ່າມື້ນັ້ນນີ້ ມື້ນັ້ນລຸງມານີ້ ເພິ່ນກຳລັງເລີ່ມຕົ້ນເຮັດອັນວ່າ ໂອ້ຍ ໂອ້ຍ ມັນຄືລັ່ນຊີ້ລະ ບໍ່ແມ່ນນ້ຳໜັກຫຼາຍບໍ່ເນາະ? ໂດຍ ສະບາຍດີເດີ ໂດຍ ໂດຍ ເຈົ້າ ກຳລັງຊິເລີກວຽກ ມາຮອດຄ່ຳໆແລ້ວ. ໂອ້ ໄວຈວດຈາດເຕີບເນາະອ້າຍເນາະ ຫຼືວ່າ ເລີກຈົນ 6 ໂມງພຸ້ນ. ໂອ້ ແຕ່ລະມື້ນະບໍ? ແຕ່ລະມື້. ໂດຍ ເຮັດກັນສີ່ຄົນ ທັງອ້າຍເພິ່ນ. ໂອ້ ໝາຍຄວາມວ່ານ້ອງເມືອບ້ານຫຼາຍມື້ເຕີບຕົວະນີ້ ກັບມາຈົນວ່າໝໍຊິແລ້ວແຫຼະ. ເຫິງເຕີບເລີຍເດ້ເນາະ. ມື້ນັ້ນເຮົາມາໃນມື້ສຸດທ້າຍນີ້ ເພິ່ນຫາແຕ່ບັ້ງເສົາພີ່ນ້ອງເອີຍ. ມາມື້ນີ້ອ້າຍລາວຈົນວ່າໄດ້ໃສ່ສັງກະສີໂລຊິງແຫຼະ. ຄືເຮັດນີ້ ຂ້າງນອກນີ້ເຮັດຫ້ອງ ທຳນີ້ຫ້ອງດຽວບໍ? ທາງໃນນີ້ເປັນຫ້ອງໜຶ່ງ ອີ່ນີ້ອີກຫ້ອງໜຶ່ງບໍ ຫຼືວ່າແນວໃດ? ໂອ້ ລະບຽງນີ້ ໝ່ອງນັ່ງນີ້ ໝ່ອງນີ້ໝ່ອງດຽວ. ໂດຍ. ຝັ່ງນັ້ນຫ້ອງໃຫຍ່ຫ້ອງຍາວເລີຍ. ໂດຍ. ຝັ່ງນີ້ນີ້ຫ້ອງດຽວ ຫ້ອງໜຶ່ງ. ໂດຍ. ໂອ້ ເວົ້າງ່າຍຄືເປັນສອງຫ້ອງເນາະອ້າຍເນາະ. ໂດຍ. ອໍ ຫ້ອງໃຫຍ່ຫ້ອງໜຶ່ງພີ່ນ້ອງເອີຍ ຫ້ອງນ້ອຍຫ້ອງໜຶ່ງ. ທາງນ້ອງວຸດຊິຈອງກໍຈອງ ນ້ອງເພິ່ນຊິຈອງກໍແລ້ວ. ໂຕນີ້ນີ້ ໃຜໄວໃຜໄດ້ນະ ໂຕນີ້ນະ. ໂດຍ ໃຜບໍ່ໄວກໍພຸ້ນແຫຼະ ໄປນອນນຳເຖົ້າພໍ່ລາວຢູ່ໃນພຸ້ນແຫຼະ ກອງກັນຢູ່ພຸ້ນແຫຼະ. ໝໍແລ້ວລະ ໃກ້ແລ້ວລະພີ່ນ້ອງເອີຍເນາະ. ອັນນີ້ກະຫຼາຍພາກສ່ວນເຂົ້າມາຊ່ອຍກັນ. ໄມ້ແປ້ນປູນີ້ເບິດຈັກແຜ່ນອ້າຍ ທັງເບິດທັງມວນນີ້? 27 ເຫຼືອແຜ່ນໜຶ່ງ. ໂອ້ 34 30 ປາຍແຜ່ນ. ເຮືອນນີ້ກວ້າງເທົ່າໃດ ຍາວເທົ່າໃດອ້າຍ? ຂໍອະນຸຍາດຖາມແດ່. 5 ຄູນ 7 ຮອດ 4 7. ໂອ້ ຄ່າສຸດເສົາເຮືອນ. ນີ້ ຍາວ 7 ແມັດ. ໂອ້ ຍາວ 7 ແມັດ ເອີ ກວ້າງ 5 ແມັດ. ໂອ້ ທຳມະດາພີ່ນ້ອງເອີຍ. ພໍຢູ່ຢູ່ດອກສ່ຳນີ້ນະ ສ່ຳຊິຢູ່ນະອ້າຍເນາະ. ໂດຍ ຄັນຢູ່ເຮືອນນ້ອຍກໍໄດ້ນະ ຄັນແນວບໍ່ຮ້າຍບໍ່ຖຽງກັນ. ຢູ່ເຮືອນຫຼັງໃຫຍ່ ຄັນຮ້າຍຄັນຖຽງກັນກໍບໍ່ຢູ່ຄືເກົ່າ ບໍ່ສະບາຍໃຈເດ້. ໂດຍ ເພິ່ນກຳລັງຕຽມເລີກການເລີກງານພຸ້ນແຫຼະພີ່ນ້ອງເອີຍ. ມື້ອື່ນພຸ້ນແຫຼະ ຊິໄດ້ຊື້ເອັມລົງ M100 ມາຝາກທາງຍາຍອ້າຍເພິ່ນ. ມື້ນີ້ມາຄ່ຳແດ່ ລາວກິນໄປນີ້ກໍພໍດີໄດ້ ຊວນກັນໄປໄຕ້ໜູອີກ. ແລ້ວນີ້ກໍຕຽມລົງອາບນ້ຳຫ້ວຍນ້ຳເຊພຸ້ນແຫຼະເນາະອ້າຍເນາະ. ປ້າ ອາບນ້ຳຍາມມື້ແລງພີ່ນ້ອງເອີຍ. ຊວນແດ່ເດີ ຊ່ວງໃດອັນວ່າເຂົາເຈົ້າລົງອາບນ້ຳຫຼາຍໆ ຊ່ວງໃດ? ຊ່ວງແລງໆນີ້ບໍ່ ຫຼືຊ່ວງເຊົ້າ? ຊ່ວງແລງໆ. ໂອ້ ບ່າວບຸນ ບໍ່ສົນໃຈບໍ່ ລົງໄປອາບນ້ຳນຳອ້າຍລາວນີ້? ໜາວບໍ່ ຫຼືວ່າແນວໃດ? ທັງໆທີ່ຊິໃຫ້ອັນວ່າຜູ້ອາວຸໂສເມືອກ່ອນເນາະ ໃຫ້ຜູ້ອາວຸໂສຢູ່ນຳຫຼັງບາດທີນີ້ ອາຍຸຫຼາຍກວ່າໝູ່ ບັດແຮ່ງຢູ່ນຳຫຼັງໝູ່ອັນນີ້. ໝໍ້ແລ້ວລະພີ່ນ້ອງເອີຍ. ທາງອ້າຍຊ່າງເພິ່ນກະເລີກການເລີກງານມາຮອດ ຊ່ວງເພິ່ນຕຽມໂຕກັບບ້ານພໍດີ. ໄປຊັ້ນເນາະ ອອກກ່ອນເດີ. ເກັບລະອຽດລະອໍອີ່ຫຼີເນາະອ້າຍເນາະ. ຄັກອີ່ຫຼີພີ່ນ້ອງເອີຍ. ທັງຍາຍອ້າຍລາວກະຕຽມກ່ອນກັບບ້ານກັບຊ່ອງ ບັນດົງບັນໄດເພິ່ນເຮັດໄວ້ເພື່ອເດີນຂຶ້ນມາພີ່ນ້ອງເອີຍ. ເຮັດບັນໄດກ່ອນ ແລ້ວກະທັນໄດ້ເທພື້ນ ທັງໄດ້ໃສ່ອັນນັ້ນຊ້ຳ. ຄັນຕຸ້ຍໆຄືລຸງນີ້ບໍ່ຢາກໃຫ້ຂຶ້ນຮອດສາມສີ່ເທື່ອເດ້ນີ້. ບໍ່ແມ່ນຫຍັງ ບັນໄດເພິ່ນຊິບ້ຽວພີ່ນ້ອງເອີຍເນາະ. ຊີ້ແຫຼະເປັນຜູ້ໃຫຍ່ໝູ່ເດ້ ໝູ່ໃຫ້ເກັບໃຫ້ມ້ຽນແຫຼະ ຈຳເປັນເດ້. ອາບນ້ຳຂຶ້ນມາແລ້ວກໍຍັງແຕ່ງໂຕບໍ່ເປັນຢູ່ບາດນີ້ ເລໆເລໆຢູ່ອັນນີ້. ບໍ່ ຍັງບໍ່ຢາກອັນນັ້ນ ຍັງບໍ່ຢາກ ຮະ? ໜຶ້ງເຂົ້າໜຶ້ງນ້ຳໄໝນາງ? ໂດຍ ຮຽບຮ້ອຍແລ້ວ. ໂດຍ ໝ່ອງແຕ່ງຢູ່ແຕ່ງກິນນີ້ຢູ່ນີ້ບໍ່? ໂດຍ ຢູ່ນີ້ເນາະ. ໂດຍ ເອົາ ສົມມຸດວ່າເຮັດອັນວ່າເຮືອນເປັນຫຼັງຊີ້ ບາດທີນີ້ເຮືອນຄົງເຮືອນຄົວເດ້ຊະ ຊິເຮັດແບບໃດ? ວ່າຊິເຮັດເຮືອນຄົວ ຕ່າງຫາກ. ໂດຍ ຢູ່ລຸ່ມພີ້. ຄືບໍ່ເຮັດຢູ່ທາງພີ້ ມັນຈັ່ງໝໍ້ແດ່ ທາງຫຼັງພີ້ບໍ່? ທາງນີ້ເປັນທາງຫຼັງແມ່ນບໍ່? ໂດຍ ທາງນັ້ນເປັນທາງໜ້າ ໄປທາງນັ້ນເນາະ. ໂດຍ ຄືບໍ່ເຮັດປິ່ນໜ້າອອກມາເຊພີ້ເຮີ້ຍ? ເປັນ ກໍບໍ່ຮູ້. ໂດຍ ເອົາ ບໍ່ໄດ້ບອກເພິ່ນບໍ່ຊະ ຕອນເພິ່ນຕັ້ງວ່າໃຫ້ປິ່ນໜ້າໄປທາງໃດ? ແຕ່ພໍ່ມັກທາງນີ້. ອໍ ພໍ່ເຈົ້າມັກໄປປິ່ນໜ້າໄປທາງນັ້ນ. ໂດຍ ກໍເລີຍໄດ້ໄປທາງນັ້ນເນາະຫຼານເນາະ. ໂດຍ ອໍ ເວົ້າງ່າຍໆວ່າເຖົ້າພໍ່ລາວເລືອກເອົາໄປທາງນັ້ນ. ໂດຍ ໂອ້ ຖ້າເປັນລຸງນີ້ເອົາບັນຍາກາດກ່ອນເດ້ພີ່ນ້ອງເອີຍ ປິ່ນໜ້າລົງເຊພຸ້ນແຫຼະ ເວລານ້ຳຂຶ້ນນ້ຳຫຍັງພໍໄດ້ຫຼຽວເບິ່ງແດ່. ອັນນີ້ຫັນຫຼັງໃສ່ ນອນຫັນຫົວໄປທາງເຊພີ້ເນາະນ້ອງເນາະ. ໂດຍ ໂດຍ ຄັນເປັນລຸງນະ ລຸງຊິເຮັດແບບປະມານນັ້ນ ເຮືອນປະມານເຮືອນຫຼັງນະ ເຮືອນປ້າໂຕ ຫຼືເຮືອນພີ່ນ້ອງໂຕຫະ ຫັນໜ້າມາທາງນີ້ພີ່ນ້ອງເອີຍ. ມັນຄືເຮືອນຫຼັງນີ້ຄືກັນ ເຮືອນຫຼັງນີ້ກໍຫັນໜ້າໄປທາງເຊ ບັດທາງເຖົ້າພໍ່ລາວບັດມັກໄປທາງນັ້ນ ມັກຫັນເຂົ້າໃນບ້ານພຸ້ນ. ເອົາ ລາວໄປໃສຊະນາງດຽວນີ້? ໃສ່ເບັດ. ໄດ້ບໍ່ ລາວໄປໃສແຕ່ເກົ່າ? ໄດ້ ພໍໄດ້ກິນ. ໂດຍ ວານນີ້ກະໄດ້ຢູ່ ນ້ອງໄປໃສ່. ໄດ້ປາຫຍັງເຮີ້ຍ? ປາດຸກ ປາຄໍ່ ແລ້ວກະປາລາດ. ມີປາດາດພ້ອມ? ແມ່ນ ຊຸມບ່າວບຸນກິນກັບບ່າວຈັນ ແລ້ວກະບ່າວລາວກິນປາລາດ. ໂອ້ໂຫ ມັນກະຄັກແລ້ວ ມີຊຸດປາລາດພຸ້ນນະ. ມື້ອື່ນກະອັນນັ້ນ ພໍໃສ່ມື້ນີ້ ມື້ອື່ນໄປເຊົ້າກະໄປຢາມກະໄດ້. ໂອ້ ເພິ່ນໃສ່ຕອນນີ້ນີ້ ຄືຕອນແລງເພິ່ນບໍ່ໄດ້ໄປຢາມບໍ່ຊະ ຄືໄປຢາມມື້ອື່ນຢ່າງດຽວ? ບໍ່ ໄປຢາມມື້ອື່ນຢ່າງດຽວ ເພາະວ່າມັນໄກ. ເອົາ ລາວໄປໃສ່ຢູ່ໃສນະ? ໃສ່ຢູ່ແຄມເຊຫັ້ນ ຂີ່ເຮືອໄປ. ອໍ ເວົ້າງ່າຍຄື ໃກ້ຊິຮອດອັນນັ້ນ ໃກ້ຊິຮອດເມືອງຈັນ ເຂດເມືອງຈັນຫັ້ນ. ເຂດບ້ານເມືອງຈັນພຸ້ນ? ໂດຍ ຄືຂີ່ເຮືອໄປ. ໂດຍ ມື້ວານໃຜໄປໃສ່ມື້ວານ? ນ້ອງ. ອໍ ມື້ວານນີ້ກໍໄປໃສ່ ກໍພໍໄດ້ກິນຢູ່. ໂດຍ ເອົາ ປາຍາມນີ້ເພິ່ນເອົາຫຍັງໃສ່ນາງ? ໃສ່ຂີ້ເດືອນ ແລ້ວກະອັນນັ້ນ ແລ້ວກະ ຂຽດ. ບໍ່ແມ່ນ ປາ ປາຂາວນ້ອຍ ປາຊິວຫຍັງຊີ້ບໍ່? ແມ່ນ ປາຊິວຫັ້ນນະໃສ່. ໂອ້ ແຕ່ວ່າໄປໃສ່ແຕ່ລະເທື່ອນີ້ພໍໄດ້ກິນຢູ່. ໂດຍ ໂອ້ ໂດຍໆ ມື້ເຊົ້ານີ້ໄດ້ປາດຸກປາຫຍັງກໍພໍໄດ້ກິນ. ໂດຍ ປາດຸກ ມີແຕ່ໂຕໃຫຍ່ໆ ເຮັດໃຫ້ຊຸມບ່າວຈັນກິນມື້ວານນີ້ ກະຊຸມບ່າວຈັນບໍ່ໄດ້ກິນ ຫາກິນມື້ວານນີ້. ແຕ່ກໍມີແຕ່ອ້າຍ ມີແຕ່ນ້ອງເຈົ້າກັບເຖົ້າພໍ່ລະໄປ. ໂດຍ ເອົາ ນ້ອງເຈົ້າໄປໃສຊະມື້ນີ້ນະ? ໄປໃສ່ເບັດ. ໄປນຳກັນກັບພໍ່ເຈົ້ານະ? ບໍ່ ລາວໄປຕ່າງຫາກ. ອໍ ພໍ່ໄປອີກໝ່ອງໜຶ່ງ. ໂດຍ. ນ້ອງເຈົ້າກໍໄປອີກໝ່ອງໜຶ່ງ. ໂດຍ. ໂອ້ ໂດຍ ໂດຍ ໂດຍ. ເວົ້າງ່າຍວ່າຖ້າພໍ່ລາວກໍລຸຫາຢູ່ຫາກິນນຳແດ່ແຫຼະພີ່ນ້ອງເອີຍ. ກັບຄັນບາງຄົນນີ້ໃສ່ບໍ່ເປັນນີ້ ຍາມນີ້ມັນບໍ່ຄ່ອຍຖືກເລີຍ ຍາມນີ້ນະ. ໂດຍ. ເພິ່ນໄປໃສ່ແບບໃດວະ ເພິ່ນຄືໄດ້ວະຍາມນີ້ວະ? ຄືວ່າແຫຼະ ເພິ່ນຢູ່ໃກ້ຊົງ ໃກ້ເຊ ໃກ້ຫ້ວຍ ໃກ້ຮ່ອງ ເພິ່ນໃສ່ເປັນ. ອ້າວ ສະແມ່ນເກັບຄັກເນາະ ທາງນັ້ນກໍເນາະ. ໄອ້ຊ່າງລາວຍັງບໍ່ທັນໄດ້ເມືອເດ້ພີ່ນ້ອງເອີຍ ໝູ່ອາບນ້ຳຈົນແລ້ວແຫຼະ. ສອງສາມມື້ມານີ້ວຸດໜາວຢູ່ບໍ່ທາງນີ້? ໜາວຢູ່. ເອີ ໜາວຄືກັນເນາະ. ໂດຍ. ນຶກວ່າໜາວແຕ່ທາງບ້ານລຸງນະພີ່ນ້ອງເອີຍ. ໂອ້ຍ ຢູ່ບ້ານ ໄປໃສມາໃສແທບຈະບໍ່ເປັນເລີຍ ໜາວແຮງ. ມັກຢູ່ບໍ່ເຮີ້ຍເຮືອນ? ມັກຢູ່ເນາະ. ໂດຍ. ໂອເຄຢູ່ເນາະ. ໂດຍ. ເຮືອນບຸດກັບເຮືອນຫົວນີ້ ໂຕໃຜຫຼັງໃຫຍ່ກວ່າກັນວະ? ສ່ຳກັນບໍ່? ປະມານສ່ຳກັນນີ້ແຫຼະ ອ້າຍວ່າເນາະ. ໂດຍ. ປະມານສ່ຳກັນພີ່ນ້ອງເອີຍ ເຮືອນນ້ອງບຸດກັບເຮືອນນ້ອງຫົວ ແຕ່ວ່າເຮືອນນ້ອງບຸດຊິຂັ້ນເປັນທີ່ເປັນທາງ. ອັນນີ້ ເອົາ ຢ້ານນ້ອງເພິ່ນໜາວ ຟ້າວໄປດອກພີ່ນ້ອງເອີຍ ຍັງບໍ່ກ້າແຕ່ງໂຕປານໃດ. ເອົາ ໂອເຄ ສະນັ້ນດຽວມື້ອື່ນພໍ້ກັນເດີ ສະເດີ. ເອົາ ສະບາຍດີເດີ ສະເດີ. ບໍ່ກິນເຂົ້າກັນບໍ່? ຍັງ ຍັງບໍ່ທັນໄດ້ຫິວ. ຫາແຕ່ກິນນັ້ນວ່າໝູຍ່າງພີ່ນ້ອງເອີຍ ກິນແລ້ວກໍມາ ຍັງບໍ່ທັນໄດ້ຫິວປານໃດເນາະ. ເອົາ ພີ່ນ້ອງເອີຍ ໂອເຄເນາະ ພີ່ນ້ອງເນາະ ສຳລັບຄລິບນີ້ກໍຕ້ອງກາບຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນ ທັງຫຼາຍໆທາງທີ່ເຂົ້າມາຊົດມາຊ່ອຍກັນເນາະ ພີ່ນ້ອງເນາະ ຈົນກໍ່ຂຶ້ນມາເປັນເຮືອນເປັນຊານ ເປັນຮູບຮ່າງຈົນໃກ້ຊິເສັດສົມບູນ ໃກ້ຊິຮຽບຮ້ອຍແລ້ວພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ລ່ຳລວຍ ຢ່າເຈັບຢ່າຈົນ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາເດີ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ ທຸກຄູ່ທຸກຄົນ ທຸກໝ່ອງທຸກບ່ອນເນາະພີ່ນ້ອງເນາະ. ບາຍບາຍພີ່ນ້ອງເອີຍ.